ສະບາຍດີ, ຄລິບນີ້ຈະມາເຕີມເງິນເຂົ້າໃນລະບົບ Bittrex ຫຼືວ່າກະເປົາ Bittrex ຫຼືວ່າວິທີການໂອນຫຼຽນຈາກ Binance ເຂົ້າໄປຫາລະບົບ Bittrex. ເຊິ່ງກ່ອນທີ່ເຮົາຈະທຳການໂອນເງິນເຂົ້ານັ້ນ ກໍຕໍ່ເມື່ອເຮົາມີເງິນເນາະ, ມີເງິນຢູ່ໃນກະເປົາ Binance ສາກ່ອນ ວ່າເຮົາຈະໂອນຈຳນວນເທົ່າໃດ. ເຊິ່ງສະກຸນເງິນທີ່ເຮົາຈະໂອນນັ້ນກໍຕ້ອງເປັນ USDT ເນາະ, ເພາະວ່າໃນເບື້ອງຂອງ Bittrex ເຂົາເຈົ້າຮອງຮັບແຕ່ USDT. ຫຼັງຈາກນັ້ນເຮົາກໍເຂົ້າໄປທີ່ລະບົບ Bittrex ແລ້ວກົດໄປທີ່ກະເປົາເງິນ, ຈາກນັ້ນກົດໄປທີ່ເຕີມເງິນເນາະ ເພື່ອທຳການ copy ທີ່ຢູ່ກະເປົາ. ຈາກນັ້ນໃຫ້ທຸກຄົນກົດໄປທີ່ສຳເນົາເນາະ, ສຳເນົາທີ່ຢູ່ກະເປົາຂອງເຮົາ. ຫຼັງຈາກນັ້ນແມ່ນໃຫ້ທຸກຄົນໄປທີ່ Add Binance ແລ້ວກົດໄປທີ່ USDT ເນາະ. ເຮົາຊິໂອນເປັນ USDT ເຂົ້າ. ຈາກນັ້ນກົດໄປທີ່ Withdraw ຖ້າເປັນພາສາລາວກໍຈະຂຽນວ່າຖອນ, ແລ້ວກົດ Send via Crypto Network ກໍຄືການໂອນຜ່ານລະບົບເຄືອຂ່າຍ. ໂຕທີໜຶ່ງເຮົາໃສ່ເປັນທີ່ຢູ່, ຈາກນັ້ນ Network ແມ່ນໃຫ້ທຸກຄົນເລືອກເປັນ BNB Smart Chain ຫຼືວ່າ BIPSOUND ເນາະ. ໃນເບື້ອງຂອງ Bittrex ກໍຕ້ອງເປັນ BIPSOUND ຄືກັນ. ເຄືອຂ່າຍໂຕນີ້ຕ້ອງໄດ້ຕົງກັນເນາະ, ຖ້າຫາກວ່າເຮົາເລືອກເຄືອຂ່າຍບໍ່ຖືກ ເງິນກໍຈະບໍ່ເຂົ້າ ແລ້ວກໍຊິຫາຍໄປເລີຍ. ແລ້ວໃຫ້ທຸກຄົນໃສ່ຈຳນວນເງິນທີ່ເຮົາຕ້ອງການຖອນ. ຫຼັງຈາກນັ້ນກົດ Withdraw ແລ້ວກົດ Confirm. ຈາກນັ້ນໃນໜ້ານີ້ມັນຂອງແຕ່ລະຄົນຈະບໍ່ຄືກັນເນາະ, ບາງຄົນກໍໃຫ້ໃສ່ເປັນລະຫັດຜ່ານ, ບາງຄົນກໍໃສ່ເປັນ 2FA ຫຼືວ່າ ເຊິ່ງມື້ນີ້ຂອງຂ້ອຍ ຂ້ອຍໃສ່ເປັນລາຍນິ້ວມືເນາະ, ໃສ່ແບບໃດກໍໄດ້. ຫຼັງຈາກນັ້ນມັນກໍຈະທຳການປະມວນຜົນ. ຫຼັງຈາກທີ່ເຮົາລໍຖ້າຈັກປະມານນາທີໜຶ່ງ 2 ນາທີ ມັນກະຈະມີແຈ້ງເຕືອນເຂົ້າໃນທາງລະບົບ Bittrex ເນາະ ວ່າເງິນເຂົ້າມາຫາກະເປົາແລ້ວ, ເຮົາກໍລອງ refresh ເບິ່ງ. ໂອເຄ ເຫັນບໍ່? ຕອນນີ້ເງິນເຂົ້າມາແລ້ວເນາະ 200 ຫຼຽນທີ່ເຮົາໂອນມາຈາກ Binance ຫວ່າງກີ້ນີ້ ຫຼືວ່າເຕີມເຂົ້າກະເປົາ Bittrex ຂອງເຮົາຫວ່າງກີ້ນີ້. ແລ້ວກະໃນເບື້ອງຂອງ Binance ມັນກໍຈະແຈ້ງຄຳວ່າ Withdraw Successful ກໍຄືການໂອນຫຼຽນສຳເລັດເປັນທີ່ຮຽບຮ້ອຍເນາະ. ແລ້ວກະທາງ Gmail ເຂົາເຈົ້າກໍແຈ້ງຄືກັນ. ໂອເຄ ແລະນີ້ກໍເປັນວິທີການເຕີມເງິນເຂົ້າດ້ວຍຕົວເອງເນາະ ໃນລະບົບ Bittrex ຫຼືວ່າວິທີການໂອນຫຼຽນຈາກ Binance ເຂົ້າຫາກະເປົາ Bittrex. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະສະແດງຄວາມຄິດເຫັນ.